ຄົນມາແຕ່ແຂວງໃດນີ້? ແຂວງສະຫວັນນະເຂດ. ສະຫວັນນະເຂດບໍ? ພາກັນໄປເຮັດວຽກຢູ່ໄທດົນລະສອງຄົນ? 2 ປີແລ້ວ. 2 ປີລະ. ແມ່ນ ແລ້ວກໍປິ່ນໃໝ່. ຂອງຂ້ອຍ 19 ປີ. ຮາໆ ຈັກປີເກາະ? 19 ປີ. ໂອ້ໂຫ ແລ້ວບໍ່ແມ່ນຈະມາແຕ່ອາຍຸ 4-5 ປີບໍ? ມາຕັ້ງແຕ່ອາຍຸ 13. ອໍ ເປັນຫຍັງຈຶ່ງຢາກໄປເຮັດວຽກຢູ່ໄທໄປ? ຢູ່ບ້ານລຳບາກ. ອໍ ຢູ່ບ້ານລຳບາກ. ໂດຍ. ເປັນຈັ່ງໃດລະຄວາມຮູ້ສຶກທີ່ໄປເຮັດງານຢູ່ປະເທດໄທ? ກະດີຢູ່ ແບບມັນໄດ້ປະສົບການຫຼາຍ. ກະຍັງມີເງິນເກັບແມ່ນບໍ່? ມີ ພໍໄດ້ຢູ່ ພໍໄດ້. ຊິບໍ່ອີ່ຫຍັງ ເພາະກະເຫັນກໍໃຫ້ເຖົ້າແກ່ຕິດຕໍ່ມາບໍລິສັດພີວີ ແລ້ວມື້ນີ້ເດ? ເຫັນເຂົາເຈົ້າມາເຮັດຫຼາຍ ກໍເລີຍແບບວ່າ ໄປເບິ່ງຣີວິວຫຼາຍໆຢ່າງ ກໍຄືແບບເປັນກັນເອງ ແລ້ວກໍໂອເຄ ບໍລິການດີແຮງ. ເອົາ ເພາະວ່າມັນໄດ້ໄປທ່ຽວ ແລ້ວກໍໄດ້ພັກຜ່ອນ. ອໍ ໄດ້ໄປທ່ຽວພັກຜ່ອນເນາະ. ແມ່ນ ເຮັດງານໄດ້ຫຼາຍປີແມ່ນບໍ່? ຜູ້ນັ້ນເດ? ເພາະວ່າຢາກໄປທ່ຽວວຽງຈັນ ເພາະວ່າບໍ່ເຄີຍໄປວຽງຈັນເລີຍ. ໂອ້ ຍັງບໍ່ເຄີຍໄປວຽງຈັນບໍ? ໂດຍ.